ດີພີ່ນ້ອງ ມາພົບມາພໍ້ກັນແລ້ວເນາະ ຄົນເລື່ອງແບ້ຕື່ມ ແຕ່ລະມື້ແຕ່ລະເວັນກັນແນວນີ້ແຫຼະພີ່ນ້ອງເອີຍ. ນີ້ຕາເວັນຕົກແລ້ວ ລັບພູແລ້ວ ກໍໄດ້ກຽມໄລ່ແບ້ຂຶ້ນໄປຄອກແລ້ວພີ່ນ້ອງ. ນີ້ກໍກິນລອງທາງຂຶ້ນໄປນີ້ ກໍບໍ່ໄກພີ່ນ້ອງ ຢູ່ເທິງຫັ້ນແຫຼະ. ນີ້ລ້ຽວບິດພູໂຕນີ້ກໍແມ່ນ ເອົາມາລ້ຽງຢູ່ລຸ່ມເນາະ ຢູ່ລຸ່ມມັນມີເດີ່ນພີ່ນ້ອງ. ນີ້ ແຕ່ລະມື້ແຕ່ລະເວັນກໍຢູ່ແນວນີ້ແຫຼະ. ນີ້ ອັນນີ້ກໍນຳມາ ເກີດລູກເກົ້າໂຕນີ້ນະ ເກີດບັກຫຼາຍໆ ແມ່ໝານໃຫຍ່ໆໃຫ້ເບິ່ງຢູ່ແນ່ພີ່ນ້ອງເອີຍ. ນີ້ເກີດລູກແລ້ວ ທ້ອງຫ່ຽວໆນີ້ ເກົ້າໂຕພຸ້ນນະ ລູກເພິ່ນນະ. ໄປ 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 ຂຶ້ນໄປ. ນີ້ ໂຕນີ້ແທ້ຕິດຄົນ ເລີ່ມໄປນຳໝູ່ແລ້ວພີ່ນ້ອງ. ຄັນວ່າເຮົາບໍ່ປາກ ເຮົາມິດໆຢູ່ ແລ້ວກໍຮ້ອງຫາສອງສາມບາດ ແລ້ວກໍໄປນຳໝູ່ແລ້ວ. ແຕ່ກີ້ນີ້ບໍ່ຍອມໄປເດ້ ຄົນຢູ່ໃສຢູ່ຫັ້ນ. ແລ້ວດຽວນີ້ຄືກັນແຫຼະພີ່ນ້ອງ ຄັນເຫັນຄົນເນາະ ຄັນຖ້າວ່າເຫັນຄົນແລ້ວກໍນຳຄົນໆ ແນວນີ້ແຫຼະຄືເກົ່າອະ. ມີແຕ່ວ່າເຮົາຢາກໃຫ້ໄປນຳໝູ່ ແລ້ວເຮົາກໍລອຍລີ້ເອົາ. ຄັນເພີນໄປແລ້ວກໍລີ້ໃຫ້ຫຼັບຕາ ແລ້ວກໍຮ້ອງສອງສາມບາດ ແລ້ວກໍບໍ່ເຫັນເຮົາ ແລ້ວກໍໄປນຳໝູ່ພີ່ນ້ອງເອີຍ. ຕື່ມຈັກໜ້ອຍເຂົາກໍຖືແລ້ວນີ້ນະ. ຕື່ມຈັກໜ້ອຍເຂົາຖືແລ້ວນີ້ນະ. ໄປ ນີ້ໝູ່ ພີ່ນ້ອງເອີຍ ແບ້ 10 ປາຍໂຕ. ຫາກໍຈອມໃໝ່ພີ່ນ້ອງ. ຫວ່າງຫຼັງຫັ້ນມີ 30 ປາຍໂຕເນາະ ແຕ່ວ່າມີບັນຫາໜ້ອຍໜຶ່ງ ແລ້ວກໍຂາຍອອກ ຂາຍອອກ. ຈົ່ງອ້າຍນີ້ແທ້ອອກບໍ່ໄດ້ລະ ອ້າຍນີ້ນະ ມັນເປັນພໍ່ພັນປະຈຳຟາມແລ້ວນີ້ນະ ຢູ່ນຳຈົນເຖົ້າຈົນແກ່ພຸ້ນແຫຼະນີ້ນະ. ແລ້ວເຂົ້າກໍບໍ່ມີແລ້ວພີ່ນ້ອງເອີຍ. ແລ້ວລູກເກີດມາກໍມີເຂົ້າໝົດລະ. ອັນນີ້ກໍແມ່ລູກອ່ອນນີ້ ລູກສອງໂຕ ແຝດຍິງແຝດຊາຍນີ້ນະ. ມັນມີແມ່ລູກອ່ອນສາມໂຕພີ່ນ້ອງ ເກີດສາມໂຕແລ້ວໄດ້ຫ້າລູກ ເກີດສາມແມ່ໄດ້ລູກຫ້າໂຕເນາະ. ນີ້ ອັນນີ້ຜູ້ນ້ອຍອັນນີ້ນະ ເບິ່ງຫູນະພີ່ນ້ອງເອີຍ ຫູບໍ່ຄືເພິ່ນນີ້ນະ ຂາວຕະຫຼອນນີ້ນະ. ເອົາ ພີ່ນ້ອງເອີຍ ຄອຍເບິ່ງຄອຍນັ້ນໄປນຳກັນເນາະ. ປ່ອຍມັນກິນເນາະ ນີ້ແຫຼະພີ່ນ້ອງ. ນີ້ ໂຕນີ້ຕຸ້ຍດີເດ້ນີ້ ໝານແລ້ວ ອັນນີ້ກໍໄດ້ປະມານເດືອນ 1 ເຂົ້າເດືອນ 2 ພີ່ນ້ອງ. ທ້າຍເດືອນ 1 ຕົ້ນເດືອນ 2 ແລ້ວເກີດນີ້ນະ ມີສອງແມ່ ກັບແມ່ດຳພຸ້ນ ແມ່ດຳທາງໜ້າພຸ້ນພີ່ນ້ອງ. ນີ້ແມ່ດຳໂຕທາງໜ້າໂຕຂາວຫັ້ນເນາະ ໝານນຳກັນສອງແມ່ນີ້ນະ. ແລ້ວໂຕຂາວທາງໜ້າຫັ້ນຫາກໍຖືພີ່ນ້ອງເອີຍ. ຫາຖືແນວນີ້ກໍປະມານເດືອນ 4 ເພາະວ່າແບ້ນີ້ມັນໝານໄດ້ປະມານ 4 ເດືອນພີ່ນ້ອງເອີຍ 4 ເດືອນ ເດືອນທີ 5 ເຂົ້າມາແລ້ວກໍເກີດ. ເອົາ ເປັນແນວໃດກໍຄອຍເບິ່ງຄອຍຕິດຕາມໄປນຳກັນເນາະພີ່ນ້ອງເນາະ. ເລື່ອງການລ້ຽງແບ້ ວິຖີຊີວິດຄົນນອນສວນນີ້ນະພີ່ນ້ອງເອີຍ. ນີ້ຢູ່ແນວນີ້ແຫຼະ. ເອົາ ຂອບໃຈຫຼາຍໆພີ່ນ້ອງ ຄລິບໜ້າຄ່ອຍມາພົບມາພໍ້ກັນຕື່ມເນາະ. ເລື່ອງແບ້ເຮົາເບິ່ງກັນໄປຕິກໆແຫຼະພີ່ນ້ອງ. ເອົາແບ້ນີ້ແຫຼະມາໃຫ້ເບິ່ງອະເນາະ ການລ້ຽງເດ້ ການຮັກສາເດ້. ເອົາ ຂອບໃຈຫຼາຍໆພີ່ນ້ອງ.